ແລະ ໃນໂອກາດທີ່ເດີນທາງມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 3 ເຖິງວັນທີ 5 ກໍລະກົດ 2026 ທີ່ຜ່ານມານີ້, ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍພັນລະຍາ ກໍໄດ້ເຄື່ອນໄຫວຢ້ຽມຢາມທາງແຂວງຫຼວງພະບາງ ກ່ອນເດີນທາງກັບຄືນປະເທດ. ໃນຕອນເຊົ້າຂອງວັນທີ 5 ກໍລະກົດ 2026 ນີ້, ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍພັນລະຍາ ແລະ ຄະນະຕິດຕາມ ໄດ້ເດີນທາງຢ້ຽມຢາມແຂວງຫຼວງພະບາງ ເມືອງມໍລະດົກໂລກ. ໃຫ້ກຽດຕ້ອນຮັບຄະນະ ໂດຍມີທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ທ່ານ ບຸນເຫຼືອ ສິນໄຊວໍລະວົງ ປະທານຄະນະກຳມະການປົກຄອງແຂວງຫຼວງພະບາງ ພ້ອມດ້ວຍບັນດາການນຳສູນກາງ ແລະ ການນຳແຂວງຫຼວງພະບາງ. ພາຍຫຼັງພິທີຕ້ອນຮັບຢູ່ສະໜາມບິນສາກົນຫຼວງພະບາງ, ພະນະທ່ານ ມິນ ອອງ ລາຍ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເຂົ້າຢ້ຽມຊົມຫໍພິພິທະພັນແຫ່ງຊາດຫຼວງພະບາງ, ໄດ້ເຂົ້າກາບໄຫວ້ອົງພະບາງ, ອົງພະທີ່ສັກສິດ ເປັນທີ່ເຄົາລົບນົບໄຫວ້ຂອງປວງຊົນລາວຊາວພຸດ. ຈາກນັ້ນໄດ້ເຂົ້າຢ້ຽມຊົມພາຍໃນພິພິທະພັນແຫ່ງຊາດຫຼວງພະບາງ, ເຊິ່ງຫໍພິພິທະພັນແຫ່ງຊາດຫຼວງພະບາງ ມີເນື້ອທີ່ 37,000 ຕາແມັດ, ສ້າງຂຶ້ນໃນປີ ຄ.ສ. 1904 ແລະ ສຳເລັດໃນ ຄ.ສ. 1909 ໃນລາຊະການຂອງເຈົ້າມະຫາຊີວິດ ສີສະຫວ່າງວົງ. ຈຸດເດັ່ນຂອງອາຄານແມ່ນສີໜ້າ ແລະ ຍອດຊໍ່ຟ້າ, ສີໜ້າຕົກແຕ່ງດ້ວຍຊ້າງສາມຫົວກັ້ງຮົ່ມຂາວ ແລະ ພະຍານາກ 15 ຕະກູນ. ຄວາມໝາຍຂອງຊ້າງສາມຫົວ ແມ່ນຊ້າງຂອງພະອິນ ກໍຄືພາຫະນະຂອງພະອິນ. ຕອນພະອິນຂີ່ຊ້າງລົງມາໂລກມະນຸດ, ສ່ວນພະຍານາກ 15 ຕະກູນນີ້ ຈະກ່າວເຖິງພະລາສີ, ສອງພີ່ນ້ອງມາປັກຫຼັກໝາຍເມືອງຢູ່ທີ່ພູຊ່ວງ ກໍຄືພູສີໃນປັດຈຸບັນ ແລະ ພະລາສີໄດ້ຕັ້ງຊື່ເມືອງນີ້ວ່າ ເມືອງຊຽງດົງ, ຊຽງທອງ, ສີສັດຕະນາກ, ເມືອງຊາວ. ພາຍຫຼັງປະເທດຊາດໄດ້ຮັບການສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975, ເຈົ້າຊີວິດ ສີສະຫວ່າງວັດທະນາ ລາຊະໂອລົດຂອງພະເຈົ້າມະຫາຊີວິດ ສີສະຫວ່າງວົງ ໄດ້ສະຫຼະບັນລັງ ແລະ ມອບພະລາຊະວັງໃຫ້ແກ່ລັດຖະບານລາວ. ລັດຖະບານຈຶ່ງໄດ້ປັບປຸງປ່ຽນແປງພະລາຊະວັງແຫ່ງນີ້ມາເປັນຫໍພິພິທະພັນແຫ່ງຊາດຫຼວງພະບາງ ແຕ່ວັນທີ 13 ມີນາ 1976 ເປັນຕົ້ນມາຈົນເຖິງປັດຈຸບັນ. ໃນໂອກາດນີ້ ພະນະທ່ານ ມິນ ອອງ ລາຍ ໄດ້ໃຫ້ກຽດລົງນາມໃນປຶ້ມບັນທຶກຄຳເຫັນຂອງຜູ້ນຳຂັ້ນສູງຂອງຫໍພິພິທະພັນແຫ່ງຊາດຫຼວງພະບາງ. ຈາກນັ້ນ ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງໄປຢ້ຽມຢາມວັດຊຽງທອງ, ສະຖານທີ່ທ່ອງທ່ຽວທີ່ສຳຄັນຂອງນະຄອນຫຼວງພະບາງ, ເມືອງມໍລະດົກໂລກ. ວັດຊຽງທອງສ້າງຂຶ້ນເມື່ອກາງສະຕະວັດທີ 16 ແຫ່ງຄຣິສຕະສັກກາດ ໂດຍພະເຈົ້າໄຊເສດຖາທິລາດ ປີ ຄ.ສ. 1559 ຫາປີ ຄ.ສ. 1560 ຕັ້ງຢູ່ແຄມນ້ຳຂອງ, ໄກຈາກປາກນ້ຳຄານມາທາງໃຕ້ປະມານ 300 ແມັດ, ເປັນວັດໜຶ່ງທີ່ໃຫຍ່ ແລະ ສວຍງາມ, ໄດ້ຮັບການອຸປະຖຳເບິ່ງແຍງຈາກເຈົ້າຊີວິດ ສີສະຫວ່າງວົງ ແລະ ສີສະຫວ່າງວັດທະນາເປັນພິເສດ, ໂດຍຄວາມອຸດສາຫະບາກບັ່ນ ປົກປັກຮັກສາ, ບູລະນະສ້ອມແປງຂອງສາທຸໃຫຍ່ ຄຳມ້າວ ເຈົ້າອາວາດວັດໃນໄລຍະນັ້ນ. ຢູ່ໃນວັດຊຽງທອງນີ້ມີສິ່ງກໍ່ສ້າງທີ່ໃຫ້ຄຸນຄ່າທາງດ້ານປະຫວັດສາດ, ສິລະປະ ແລະ ວັດທະນະທຳ ທີ່ເປັນຮູບແບບຂອງລາວແທ້. ພັດທະນາສີມາ, ຫໍໄຕ, ຫໍໄຫວ້, ພະທາດເຈດີ, ພະພຸດທະຮູບ ແລະ ອື່ນໆ. ມີການບູລະນະໃໝ່ບາງບ່ອນ, ແຕ່ກໍຍັງຮັກສາຮູບຊົງພື້ນຖານຂອງສິລະປະຕາມຄົງເດີມ, ເຊິ່ງສະແດງໃຫ້ເຫັນຄວາມງາມແບບສະກຸນຊ່າງລາວໂດຍແທ້. ພັດທະນາສີມາວັດຊຽງທອງໄດ້ຮັບການບູລະນະສ້ອມແປງເມື່ອປີ ຄ.ສ. 1928, ປີ ຄ.ສ. 1952, ປີ ຄ.ສ. 1960 ແລະ ພິເສດໃນປີ ຄ.ສ. 1962 ໄດ້ມີການກໍ່ສ້າງຫໍກອງປະກອບສິລະປະຕົກແຕ່ງທີ່ງົດງາມ. ໂອກາດນີ້ ພະນະທ່ານ ມິນ ອອງ ລາຍ ພ້ອມດ້ວຍພັນລະຍາ ໄດ້ເຂົ້າກາບໄຫວ້ບູຊາພະເຈົ້າອົງຫຼວງໃນພັດທະສິມມາ, ທັງໄດ້ຖວາຍພະພຸດທະຮູບໄວ້ໃນພັດທະສິມມາ ເພື່ອໃຫ້ຊາວພຸດທະສາສະນິກະຊົນໄດ້ເຄົາລົບນົບໄຫວ້ຕື່ມອີກ.